ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວເຊົ້າອາລຸນວັນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດ, ຂ່າວເຊົ້າປະຈຳວັນພະຫັດ ວັນທີ 13 ພະຈິກ 2025. ຂ່າວພາກນີ້ພົບກັບໂຄສົກ ພັນງາ ສຸລິພົງ ພ້ອມດ້ວຍຂ້າພະເຈົ້າ ສຸລິວັນ ພົນຢ້ຽມ ໃນການນຳສະເໜີຂ່າວເຊົ້າ. ສະບາຍດີ. ຂ່າວເຊົ້າໃນມື້ນີ້ທ່ານຜູ້ຊົມ ເຮົາມີຫຼາຍຂ່າວເຊັ່ນເຄີຍມານຳສະເໜີ, ມີທັງຂ່າວພາຍໃນ, ຂ່າວຕ່າງປະເທດ ພ້ອມດ້ວຍຂ່າວກິລາ. ສຳລັບຂ່າວພາຍໃນປະເທດກໍມີຂ່າວຄວາມຄືບໜ້າໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ເຊິ່ງໃນມື້ວານນີ້ກໍຖືວ່າມີການປະກອບຄຳຄິດຄຳເຫັນເຂົ້າໃສ່ບັນດາວຽກງານຕ່າງໆຂອງລັດຖະບານ, ໂດຍສະເພາະກໍແມ່ນເວົ້າເຖິງວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ແລະ ວາລະແຫ່ງຊາດວ່າດ້ວຍບັນຫາຢາເສບຕິດ. ແລະ ນອກຈາກນັ້ນໃນມື້ວານນີ້ທ່ານຜູ້ຊົມ, ທາງການນຳຂັ້ນສູງກໍໄດ້ຕິດຕາມ ແລະ ຊົມການສະແດງທົດລອງຂອງທາງກ້ອນກຳລັງສວນສະໜາມ ປກຊ ປກສ ທີ່ຈະຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ເຈົ້າ, ພ້ອມນັ້ນກໍຍັງມີຂ່າວຂອງທາງຕະຫຼາດທຶນລາວສະຫຼອງຄົບຮອບ 15 ປີ. ເຈົ້າ, ພ້ອມກັບຂ່າວອື່ນໆ ທັງພາຍໃນ ແລະ ຕ່າງປະເທດໃນການນຳສະເໜີຂ່າວເຊົ້າໃນມື້ນີ້. ເລີ່ມດ້ວຍຂ່າວພາບບັນຍາກາດຂອງການນຳຂັ້ນສູງໄດ້ຕິດຕາມ ແລະ ຊົມການສະແດງທົດລອງຂອງກ້ອນກຳລັງສວນສະໜາມກຳລັງ ປກຊ ປກສ ຮ່ວມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ໃນເຊົ້າຂອງມື້ວັນທີ 12 ພະຈິກ 2025 ນີ້ ຢູ່ທີ່ບໍລິເວນເດີ່ນພະທາດຫຼວງວຽງຈັນ, ສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ ພ້ອມດ້ວຍການນຳຈາກ ປກຊ ປກສ, ຄະນະນຳແຕ່ລະກ້ອນກຳລັງເຫຼົ່າຮົບ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມຕິດຕາມ ແລະ ຊົມການສະແດງທົດລອງຂອງກ້ອນກຳລັງສວນສະໜາມກຳລັງ ປກຊ ປກສ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ. ໃນການທົດລອງກ້ອນກຳລັງໃນຄັ້ງນີ້ແມ່ນມີສອງພາກສ່ວນ ກໍຄືກ້ອນກຳລັງຈາກທາງກະຊວງປ້ອງກັນຄວາມສະຫງົບ ເຊິ່ງປະກອບມີຫ້າກ້ອນກຳລັງ ແລະ ກະຊວງປ້ອງກັນປະເທດ ປະກອບມີ 18 ກ້ອນກຳລັງ. ໂດຍທຸກການສະແດງໃນການເດີນສວນສະໜາມຂອງກ້ອນກຳລັງທຸກໆກ້ອນ ແມ່ນໄດ້ສະທ້ອນໃຫ້ເຫັນເຖິງຜົນງານອັນໂດດເດັ່ນທີ່ຕິດພັນກັບການປະຕິວັດຊາດ ແລະ ມີຄວາມໝາຍສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ, ພ້ອມທັງຖືໂອກາດດັ່ງກ່າວນີ້ເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນ ສືບຕໍ່ໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ທັງນີ້ກໍເພື່ອເປັນການຮັບປະກັນໃຫ້ແກ່ການຈັດຕັ້ງປະຕິບັດໜ້າທີ່ວຽກງານ, ການກະກຽມທາງດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະການດຳເນີນການຈັດຕັ້ງງານໂຮມຊຸມນຸມ ແລະ ການຈັດຕັ້ງຮັດແອບສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ໄປຕໍ່ທີ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາຊຸດທີ 9 ເຊິ່ງສະພາແຫ່ງຊາດພິຈາລະນາການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ. ໃນນັ້ນມີຫ້າວຽກຈຸດສຸມ ຄື ວຽກຈຸດສຸມການສົ່ງເສີມການຜະລິດ, ການບໍລິການ ເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ການສ້າງຄວາມເຂັ້ມແຂງດ້ານການເກັບລາຍຮັບເຂົ້າງົບປະມານ, ການສົ່ງເສີມການປະຢັດ, ຕ້ານການຟຸມເຟືອຍ ແລະ ການແກ້ໄຂໜີ້ສິນ, ການກະກຽມສະພາບດ້ານເງິນຕາ ແລະ ຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນມື້ວັນທີ 12 ພະຈິກ 2025 ນີ້ ດຳເນີນໄປພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ທີ່ປະຊຸມໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງລັດຖະບານ, ສະເໜີໂດຍທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ໂດຍທ່ານໄດ້ຍົກໃຫ້ເຫັນວ່າ ໃນໄລຍະທີ່ຜ່ານມາ, ບັນດາຂະແໜງການຕ່າງໆ ທັງຂັ້ນສູນກາງ ແລະ ທ້ອງຖິ່ນ ໄດ້ສຸມຄວາມພະຍາຍາມຈັດຕັ້ງຜັນຂະຫຍາຍເນື້ອໃນຂອງວາລະແຫ່ງຊາດເຂົ້າສູ່ວຽກງານຂອງແຕ່ລະຂະແໜງການ ແລະ ມີລາຍງານຄວາມຄືບໜ້າໃນຫ້າວຽກຈຸດສຸມ ຄື ວຽກຈຸດສຸມການສົ່ງເສີມການຜະລິດ, ການບໍລິການເພື່ອທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກ, ການສ້າງຄວາມເຂັ້ມແຂງທາງດ້ານການເກັບລາຍຮັບງົບປະມານ, ການສົ່ງເສີມການປະຢັດ, ຕ້ານການຟຸມເຟືອຍ ແລະ ການແກ້ໄຂໜີ້ສິນ, ການສ້າງສະຖຽນລະພາບທາງດ້ານເງິນຕາ ແລະ ການຍົກສູງປະສິດທິພາບການຄຸ້ມຄອງລັດດ້ວຍກົດໝາຍ. ໃນໄລຍະ 5 ປີ 2021 ເຖິງ 2025 ປະຕິບັດລາຍຮັບໄດ້ 200,000 ກວ່າຕື້ກີບ, ເກີນແຜນ 16 ສ່ວນຮ້ອຍຂອງແຜນການທີ່ສະພາແຫ່ງຊາດຮັບຮອງໃນແຕ່ລະປີ, ເປັນເງິນ 30,000 ກວ່າຕື້ກີບ, ເທົ່າກັບ 18.43 ສ່ວນຮ້ອຍຂອງ GDP. ຖ້າທຽບໃສ່ແຜນການ 5 ປີທີ່ສະພາແຫ່ງຊາດຮັບຮອງຕົ້ນສະໄໝ ແມ່ນເກີນແຜນ 40 ສ່ວນຮ້ອຍ, ເປັນເງິນ 70,000 ກວ່າຕື້ກີບ. ຖ້າທຽບໃສ່ການປະຕິບັດ 5 ປີທີ່ຜ່ານມາ 2016 ເຖິງ 2020 ແມ່ນເພີ່ມຂຶ້ນ 108 ສ່ວນຮ້ອຍ. ໃນນັ້ນ, ລາຍຮັບຈາກພາຍໃນແມ່ນປະຕິບັດໄດ້ 200,000 ກວ່າຕື້ກີບ, ເກີນແຜນ 17 ສ່ວນຮ້ອຍຂອງແຜນການທີ່ສະພາຮັບຮອງເອົາໃນແຕ່ລະປີ, ເທົ່າກັບ 16.9 ສ່ວນຮ້ອຍຂອງ GDP. ຜົນເດັ່ນແມ່ນສາມາດປະຕິບັດລາຍຮັບງົບປະມານຢ່າງມີທ່າຕັ້ງໜ້າ, ເຊິ່ງການຈັດເກັບລາຍຮັບແມ່ນເພີ່ມຂຶ້ນ ແລະ ລື່ນແຜນທີ່ສະພາແຫ່ງຊາດຮັບຮອງ 5 ປີຊ້ອນ. ຄາດຄະເນ 2025 ຈະເກີນແຜນປະມານ 14 ສ່ວນຮ້ອຍ, ເປັນເງິນແມ່ນ 9,000 ກວ່າຕື້ກີບ. ແຕ່ເຖິງຢ່າງໃດກໍຕາມເນາະ, ພວກເຮົາກໍເຫັນວ່າຍັງມີຈຸດອ່ອນ, ຈຸດຄົງຄ້າງຈຳນວນໜຶ່ງທີ່ພວກເຮົາຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂ. ເຊິ່ງໃນນີ້ມີອັນທີໜຶ່ງ, ເຖິງແມ່ນວ່າພວກເຮົາຈະພະຍາຍາມຊຸກຍູ້ການຜະລິດເນາະ ແລະ ການບໍລິການພາຍໃນ, ແຕ່ເຖິງຢ່າງໃດກໍຕາມ, ການສົ່ງເສີມຂະແໜງເສດຖະກິດທີ່ເປັນທ່າແຮງໄດ້ຫຼາຍການຜະລິດພາຍໃນຫັ້ນ ຍັງເປັນຂະໜາດນ້ອຍເນາະ, ຍັງຂະໜາດນ້ອຍ ແລະ ມີຕົ້ນທຶນສູງ. ການສົ່ງອອກສິນຄ້າແມ່ນສ່ວນຫຼາຍ, ສ່ວນໃຫຍ່ແມ່ນວັດຖຸດິບ. ການນຳເຂົ້າສິນຄ້ານີ້ຍັງຫຼາຍເກີນຄວາມຈຳເປັນ. ການຈະລາຈອນ, ການຂົນສົ່ງສິນຄ້າພາຍໃນຍັງບໍ່ຄ່ອງໂຕ, ຕົ້ນທຶນນີ້ຄ່ອນຂ້າງສູງ. ສະຖຽນລະພາບທາງດ້ານເສດຖະກິດມະຫາພາກ ເຖິງວ່າມີທ່ວງທ່າດີຂຶ້ນ, ແຕ່ກໍຍັງຢູ່ໃນລະດັບທີ່ຍັງມີຄວາມທ້າທາຍຫຼາຍເນາະ, ໂດຍສະເພາະແມ່ນມີຄວາມກົດດັນຈາກໜີ້ສິນສາທາລະນະ, ລະດັບຄັງສຳຮອງ ເຖິງວ່າຈະມີແນວໂນ້ມເພີ່ມຂຶ້ນ, ແຕ່ວ່າກໍຍັງຢູ່ໃນໄລຍະຫົວລ້ຽງຫົວຕໍ່ຢູ່ເນາະ. ພື້ນຖານໂຄງລ່າງ ເປັນຕົ້ນ ເສັ້ນທາງຫຼວງ, ເສັ້ນທາງລະຫວ່າງແຂວງຕໍ່ແຂວງ ບໍ່ໄດ້ຮັບການປັບປຸງທັນການ. ສ່ວນໜຶ່ງກໍໄດ້ຮັບຜົນກະທົບຈາກການຂົນສົ່ງສິນຄ້າ, ໂດຍສະເພາະແມ່ນແຮ່ທາດທີ່ມີນ້ຳໜັກເກີນ. ສະນັ້ນຈຶ່ງເຮັດໃຫ້ການຂົນສົ່ງຈະລາຈອນສິນຄ້າມີຄວາມຫຍຸ້ງຍາກ ແລະ ບໍ່ສາມາດເປັນການກະຕຸກຊຸກຍູ້ການຂະຫຍາຍຕົວພື້ນຖານເສດຖະກິດຂອງພວກເຮົາ. ຈາກການຕີລາຄາການຈັດຕັ້ງປະຕິບັດວາລະແຫ່ງຊາດນັບຕັ້ງແຕ່ປີ 2021 ຈົນມາຮອດປັດຈຸບັນ, ເຖິງແມ່ນວ່າສະພາບຄວາມຫຍຸ້ງຍາກດ້ານເສດຖະກິດການເງິນໄດ້ຮັບການແກ້ໄຂໃຫ້ຜ່ອນຄາຍລົງໃນລະດັບໜຶ່ງ, ແຕ່ການຂະຫຍາຍຕົວເສດຖະກິດແຫ່ງຊາດຍັງບໍ່ທັນສູງ ແລະ ຮັບປະກັນທາງດ້ານຄຸນນະພາບ. ເສດຖະກິດມະຫາພາກຍັງມີຄວາມບອບບາງ, ໂດຍສະເພາະກໍແມ່ນຕໍ່ກັບຜົນກະທົບຈາກພາຍນອກ ແລະ ບັນຫາທາງດ້ານໜີ້ສິນສາທາລະນະ. ສະນັ້ນ, ວຽກງານຂອງວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ ຍັງເປັນວຽກງານບຸລິມະສິດຂອງລັດຖະບານ ທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງຜັນຂະຫຍາຍຢ່າງໜັກແໜ້ນ ແລະ ບຸກທະລຸ ແນໃສ່ໃນການສ້າງຄວາມເຂັ້ມແຂງທາງດ້ານເສດຖະກິດຂອງລາວໃຫ້ຫຼາຍຂຶ້ນ, ເຮັດໃຫ້ສະພາບໜີ້ສິນສາທາລະນະຫຼຸດລົງຢູ່ໃນລະດັບຕ່ຳກວ່າ 70 ສ່ວນຮ້ອຍຂອງ GDP. ຕໍ່ກັບບັນຫານີ້, ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ກໍໄດ້ປະກອບຄຳເຫັນວ່າ, ເພື່ອຮັບປະກັນການຈັດຕັ້ງປະຕິບັດຈຸດສຸມໃນຕໍ່ໜ້າ, ໄດ້ມີການສະເໜີໃຫ້ລັດຖະບານສຸມໃສ່ການແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດ, ສ້າງເປັນແຜນການອັນລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບ. ສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ດີຂຶ້ນ, ປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ໃຫ້ເຫັນໄດ້ຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ. ພ້ອມນີ້, ສະມາຊິກສະພາແຫ່ງຊາດກໍໄດ້ພ້ອມກັນປະກອບຄຳເຫັນໃນການຕີລາຄາການປະຕິບັດການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນຂອງລັດຖະບານ ແລະ ສະເໜີແນວທາງໃນການແກ້ໄຂເພື່ອໃຫ້ສອດຄ່ອງກັບສະພາບຄວາມເປັນຈິງ ແລະ ເກີດປະໂຫຍດສູງສຸດຕໍ່ກັບປະເທດຊາດ ແລະ ຊີວິດການເປັນຢູ່ຂອງປະຊາຊົນ. ມາເບິ່ງ GDP ເຮົາເພີ່ມຂຶ້ນນີ້ນະ, ແຕ່ວ່າລາຍຮັບຕໍ່ຫົວຂອງປະຊາຊົນນີ້ມັນຕ່ຳລົງ. ໂຕນີ້ມັນເນື່ອງຈາກວ່າພວກເຮົານີ້ ເລັງໃສ່ຂະແໜງການຂອງການເຮັດອຸດສາຫະກຳນີ້ ແມ່ນເລັງໃສ່ທີ່ຂະແໜງການທີ່ບໍ່ມີປະຊາຊົນມີສ່ວນຮ່ວມຫຼາຍ, ໂດຍສະເພາະເຂື່ອນ ບໍ່ແຮ່ພວກນີ້ ປະຊາຊົນບໍ່ໄດ້ມີສ່ວນຮ່ວມ ເລີຍເຮັດໃຫ້ປະຊາຊົນນີ້ມີລາຍຮັບຕ່ຳເນາະ. ຄັນມີລາຍຮັບຕ່ຳ ມັນກໍເປັນບັນຫາທາງສັງຄົມແນ່ນອນໂຕນີ້. ສະນັ້ນ ໂຕນີ້ກໍຢາກໃຫ້ທົບທວນຄືນ ຖ້າວາງໃນທິດທາງໃນຕໍ່ໜ້າຫັ້ນ ຢາກໃຫ້ລັດຖະບານວາງບຸລິມະສິດຄືນໃໝ່ທາງດ້ານເສດຖະກິດຫັ້ນ ໃຫ້ວາງຂະແໜງໃດຂຶ້ນມາກ່ອນເນາະ. ຂ້າພະເຈົ້າເຊື່ອວ່າ ຄັນເຮົາສືບຕໍ່ຍັງເປັນຂະແໜງເກົ່ານີ້ ກໍຍັງຄືເກົ່ານີ້ແຫຼະເນາະ, ປະຊາຊົນກໍຍັງທຸກຍາກຄືເກົ່າເນາະ. ບັນດາສະມາຊິກສະພາແຫ່ງຊາດຫຼາຍທ່ານກໍໄດ້ມີການປະກອບຄຳຄິດເຫັນຢ່າງມີຈຸດສຸມ ແລະ ສອດຄ່ອງກັບສະພາບຄວາມເປັນຈິງຂອງປະເທດເຮົາໃນປັດຈຸບັນ ເພື່ອໃຫ້ລັດຖະບານນຳໄປປັບປຸງແກ້ໄຂ ແລະ ຈັດຕັ້ງຜັນຂະຫຍາຍໃຫ້ມີຜົນສຳເລັດ. ສ່ວນພາກບ່າຍໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9 ໃນມື້ທີ 3 ສຳລັບພາກບ່າຍນັ້ນ ກໍທາງສະພານັ້ນກໍໄດ້ມີການສຸມໃສ່ໃນການພິຈາລະນາການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ພົນເອກ ວິໄລ ຫຼ້າຄຳຟອງ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ລາຍງານກ່ຽວກັບຜົນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໄລຍະແຕ່ປີ 2021 ເຖິງ 2025 ເຊິ່ງໄດ້ສຸມໃສ່ຫົກວຽກຈຸດສຸມ, ໂດຍສະເພາະກໍແມ່ນວຽກງານສ້າງຄວາມຮັບຮູ້ທົ່ວສັງຄົມ ດ້ວຍການໂຄສະນາເຜີຍແຜ່ລະບຽບກົດໝາຍຜົນຮ້າຍຂອງຢາເສບຕິດ, ເນື້ອໃນວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໂດຍຜ່ານພາຫະນະສື່ມວນຊົນດ້ວຍຫຼາຍຮູບແບບ ແມ່ນມີຜົນສຳເລັດໃນລະດັບດີພໍສົມຄວນ. ອັນທີ່ພົ້ນເດັ່ນແມ່ນໄດ້ເຮັດໃຫ້ປະຊາຊົນບັນດາເຜົ່າໃນທົ່ວປະເທດມີສະຕິສູງຕໍ່ກັບການເຄົາລົບກົດໝາຍ, ເພີ່ມຄວາມຮັບຮູ້ຕໍ່ຜົນຮ້າຍຂອງຢາເສບຕິດ, ປະກອບສ່ວນເຂົ້າໃນການແກ້ໄຂບັນຫາຢາເສບຕິດຢ່າງກວ້າງຂວາງ, ກົດໝາຍ ແລະ ບັນດານິຕິກຳ ຮັບໃຊ້ການເຄື່ອນໄຫວວຽກງານ ໄດ້ຮັບການສ້າງ ແລະ ປັບປຸງຢ່າງເປັນລະບົບ. ຄະນະພັກຄະນະນຳອົງການປົກຄອງແຕ່ລະຂັ້ນ ແລະ ທຸກພາກສ່ວນ ທັງຢູ່ສູນກາງ ແລະ ທ້ອງຖິ່ນ ໄດ້ເພີ່ມຄວາມຮັບຜິດຊອບຂອງຕົນສູງຂຶ້ນ. ບັນດາປະເທດເພື່ອນມິດໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ. ກຸ່ມເສບ, ຂົນສົ່ງ, ຄ້າຂາຍ ແລະ ຜູ້ຜະລິດ ກໍມີຄວາມຢ້ານກົວ ແລະ ຈຳນວນໜຶ່ງກໍຢຸດເຊົາ. ສູນບຳບັດຜູ້ຕິດຢາເສບຕິດໄດ້ຮັບການກໍ່ສ້າງ ແລະ ປັບປຸງໃຫ້ດີຂຶ້ນ. ໄດ້ມີຜູ້ຕິດຢາເສບຕິດເຂົ້າມາບຳບັດປິ່ນປົວຢູ່ສູນບຳບັດ ແລະ ຟື້ນຟູສຸຂະພາບຜູ້ຕິດຢາເສບຕິດໃນທົ່ວປະເທດມີທັງໝົດ 26,000 ກວ່າຄົນ. ໃນນັ້ນ ປິ່ນປົວດີແລ້ວກັບຄືນບ້ານແລ້ວ 16,000 ກວ່າຄົນ, ຍັງສືບຕໍ່ປິ່ນປົວ 10,000 ກວ່າຄົນ. ເຈົ້າໜ້າທີ່ສາມາດແກ້ໄຂຄະດີຢາເສບຕິດໄດ້ເຖິງ 20,000 ກວ່າເລື່ອງ, ຈັບຜູ້ຖືກຫາໄດ້ 30,000 ຄົນ, ຍິງ 3,000 ກວ່າຄົນ, ຍຶດວັດຖຸເຄື່ອງຂອງກາງຄະດີຢາເສບຕິດປະເພດຕ່າງໆ, ວັດຖຸອຸປະກອນ ແລະ ພາຫະນະໄດ້ຈຳນວນຫຼາຍ, ໄດ້ທຳລາຍແຫຼ່ງປູກ, ແຫຼ່ງຜະລິດ, ແຫຼ່ງຊຸກເຊື່ອງຢາເສບຕິດ ແລະ ຄວບຄຸມສະກັດກັ້ນການຊົມໃຊ້ພືດທີ່ມີສານເສບຕິດ ເປັນຕົ້ນ ໃບກະທ່ອມ, ສານລະເຫີຍເສບຕິດ, ປຸມເປົ້າອັດແກັສ, ຢາສູບໄຟຟ້າ, ຊີຊາ, ສານເສບຕິດຊະນິດໃໝ່ ເຊັ່ນ ຄໍລາເຈນປະສົມສິ່ງເສບຕິດ, ກາເຟເຕັ້ນ ໄດ້ຫຼາຍສົມຄວນ. ສິ່ງທີ່ສຳຄັນກໍແມ່ນສາມາດແກ້ໄຂໜໍ່ແໜງຄວາມບໍ່ສະຫງົບ, ຄວາມບໍ່ເປັນລະບຽບຮຽບຮ້ອຍໃນສັງຄົມທີ່ມີຜົນພວງມາຈາກຢາເສບຕິດໄດ້ໂດຍພື້ນຖານ, ສ້າງສະພາບແວດລ້ອມ, ເງື່ອນໄຂອຳນວຍຄວາມສະດວກໃຫ້ແກ່ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໄດ້ຢ່າງຕໍ່ເນື່ອງ. ພ້ອມນີ້ຍັງໄດ້ສະເໜີບາງວຽກຈຸດສຸມໃສ່ໃນການສືບຕໍ່ຈັດຕັ້ງປະຕິບັດໃນທ້າຍປີ 2025 ແລະ ປີ 2026 ເຖິງ 2027. ດັ່ງນັ້ນ, ພວກເຮົາຈະກະກຽມຈັດຕັ້ງກອງປະຊຸມສະຫຼຸບຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ປີ 2024-2025 ແລະ ສະຫຼຸບເບິດປີ 2000 ຮອດປີ 2025 ຈະກະກຽມສະຫຼຸບຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດເນາະ ແລະ ໃນຕົ້ນປີ 2026 ພວກເຮົາຈະສືບຕໍ່ວາງແຜນ. ສອງ ຈະກະກຽມແຜນຮ່າງ ຫຼື ເອີ້ນວ່າແຜນງານແຫ່ງຊາດ ເພື່ອແກ້ໄຂບັນຫາຢາເສບຕິດ ແຕ່ 2026 ຮອດປີ 2030 ຕໍ່ໄປອີກ. ສອງ ກະກຽມຈັດຕັ້ງກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງໃນວັນແຫ່ງຊາດຕ້ານຢາເສບຕິດ ໃນວັນທີ 12 ຕຸລາ ແລະ ວັນສາກົນຕ້ານຢາເສບຕິດ ໃນວັນທີ 26 ມິຖຸນາ ໃນຂອບເຂດທົ່ວປະເທດ ທີ່ຈະສຸມໃສ່ສ້າງຄວາມຮັບຮູ້ໃຫ້ທົ່ວເຖິງ ດ້ວຍຮູບການສຶກສາອົບຮົມ, ໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ, ສຸມໃສ່ໂຄສະນາຕໍ່ກຸ່ມເປົ້າໝາຍ ເປັນຕົ້ນແມ່ນກຸ່ມໃຊ້ແຮງງານ, ນັກຮຽນນັກສຶກສາ ດ້ວຍຖັນແຖວໄວໜຸ່ມ ຕະຫຼອດຮອດປະຊາຊົນບັນດາເຜົ່າຢູ່ຂອບເຂດຫ່າງໄກສອກຫຼີກ. ຈາກນັ້ນ, ພົນໂທ ສຸວອນ ເລືອງບຸນມີ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳຄິດເຫັນໃນການແກ້ໄຂບັນຫາຢາເສບຕິດ ເພື່ອເລັ່ງໃຫ້ລັດຖະບານແກ້ໄຂໃຫ້ສຳເລັດຕາມຄາດໝາຍ. ບັນຫາຕັດສິນແມ່ນຕ້ອງໄດ້ເພີ່ມທະວີການນຳພາ, ຊີ້ນຳ, ປຸກລະດົມຂະບວນການແຂ່ງຂັນຮັກຊາດ ແລະ ພັດທະນາໃຫ້ເປັນຂອງປວງຊົນຢ່າງແທ້ຈິງ, ພັດທະນາເສດຖະກິດໃຫ້ຮັ່ງມີເຂັ້ມແຂງ, ສັງຄົມຍຸຕິທຳ, ປະຊາຊົນມີຢູ່ມີກິນ, ມີລາຍຮັບທີ່ໝັ້ນຄົງ, ຊີວິດການເປັນຢູ່ຂອງພະນັກງານ, ທະຫານ, ຕຳຫຼວດ ໄດ້ຮັບການຍົກສູງຂຶ້ນຢ່າງບໍ່ຢຸດຢັ້ງ, ເອົາໃຈໃສ່ພັດທະນາຍິງໜຸ່ມຊາຍໜຸ່ມໃຫ້ມີຄວາມຫ້າວຫັນ, ກະຕືລືລົ້ນໃນການຝຶກຝົນຫຼໍ່ຫຼອມຕົນເອງ ແລະ ມີອາຊີບຄົງທີ່, ໝັ້ນທ່ຽງ, ບໍ່ໄປຫຍຸ້ງກັບສິ່ງເສບຕິດ. ການປັບປຸງກົງຈັກການຈັດຕັ້ງແກ້ໄຂບັນຫາຢາເສບຕິດ ຂັ້ນເມືອງ, ຂັ້ນຕາແສງ ແລະ ຂັ້ນບ້ານ ໃຫ້ເປັນຂະບວນການແຂງແຮງ, ປັບປຸງຍົກລະດັບພະນັກງານອົງການສືບສວນສອບສວນ, ໄອຍະການ, ສານ ດຳເນີນຄະດີຢາເສບຕິດໃຫ້ວ່ອງໄວ, ທັນການກວ່າເກົ່າ, ບໍ່ແກ່ຍາວ, ຖ່ວງດຶງເວລາ, ເຮັດໃຫ້ເປັນຊ່ອງວ່າງໃນການຕໍ່ລອງ ເພື່ອຫາຊ່ອງທາງຫຼີກລ່ຽງການລົງໂທດ. ປັບປຸງຍົກລະດັບປະສິດທິພາບການວິເຄາະວິໄຈສານເສບຕິດໃຫ້ວ່ອງໄວ ແລະ ມີຄວາມຮັບປະກັນ. ຍົກສູງວຽກງານແກ້ໄຂຮອບດ້ານຕໍ່ຄະດີຢາເສບຕິດ ໂດຍປະຕິບັດເຂັ້ມງວດຕາມສາມຫຼັກການ ເດັດຂາດ, ໂປ່ງໃສ ແລະ ເປັນມືອາຊີບຂອງເຈົ້າໜ້າທີ່ ໃຫ້ມີປະສິດທິພາບ, ປະສິດທິຜົນສູງຂຶ້ນກວ່າເກົ່າ. ການແກ້ໄຂຄະດີຢາເສບຕິດຕ້ອງໂປ່ງໃສ ແລະ ເປີດເຜີຍຕໍ່ສັງຄົມ, ໂດຍສະເພາະກໍລະນີຈັບໄດ້ແຕ່ຂອງກາງຄະດີ, ແຕ່ບໍ່ສາມາດຈັບຕົວຜູ້ກະທຳຜິດໄດ້. ພ້ອມນີ້, ບັນດາທ່ານສະມາຊິກສະພາແຫ່ງຊາດຍັງໄດ້ພ້ອມກັນປະກອບຄຳຄິດເຫັນ ແລະ ມີຄວາມເປັນຫ່ວງຕໍ່ບັນຫາຢາເສບຕິດ ທີ່ຍັງເປັນບັນຫາອັນໃຫຍ່ຫຼວງທີ່ສັງຄົມເຮົາທຸກພາກສ່ວນຕ້ອງໄດ້ຮ່ວມກັນຕ້ານ ແລະ ສະກັດກັ້ນ ແລະ ປາບປາມຢ່າງຈິງຈັງ, ເລິກເຊິ່ງ, ໃຫ້ນັບມື້ນັບຫຼຸດລົງ, ຈົນກ້າວໄປເຖິງບ່ອນທີ່ວ່າໃຫ້ໝົດໄປຈາກສັງຄົມ ເພື່ອອະນາຄົດອັນສົດໃສຂອງລູກຫຼານພົນລະເມືອງລາວທຸກເຜົ່າ. ທ່ານຜູ້ຊົມ, ໃນຕອນເຊົ້າຂອງວັນທີ 11 ພະຈິກ 2025 ທີ່ຕະຫຼາດຫຼັກຊັບລາວ, ສຳນັກງານຄະນະກຳມະການຄຸ້ມຄອງຫຼັກຊັບລາວ ໄດ້ຈັດກອງປະຊຸມເສວະນາເນື່ອງໃນໂອກາດສະຫຼຸບຜົນງານຕະຫຼາດທຶນລາວຄົບຮອບ 15 ປີ 2010 ຫາ 2025. ໃນໄລຍະຂອງກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີການເສວະນາແລກປ່ຽນກ່ຽວກັບສອງຫົວຂໍ້ຄື ຜົນສຳເລັດການເຄື່ອນໄຫວວຽກງານໃນໄລຍະຜ່ານມາປີ 2010 ຫາ 2025 ແລະ ທິດທາງໃນຕໍ່ໜ້າ ແລະ ການເງິນຍືນຍົງ, ເຊິ່ງບັນດາຫົວຂໍ້ດັ່ງກ່າວ ແມ່ນສາມາດຍົກສູງຄວາມຮູ້ ແລະ ຄວາມເຂົ້າໃຈໃຫ້ແກ່ບັນດາຜູ້ເຂົ້າຮ່ວມ ທັງແບບເຊິ່ງໜ້າ ແລະ ແບບທາງໄກ ໄດ້ຫຼາຍຂຶ້ນ ກ່ຽວກັບພາລະບົດບາດ ແລະ ຜົນງານທີ່ຍາດມາໄດ້ຂອງຕະຫຼາດທຶນລາວ, ລວມໄປເຖິງແຜນການປະຕິບັດວຽກງານໃນຕໍ່ໜ້າຈົນເຖິງປີ 2030 ແລະ ຄວາມໝາຍ, ຄວາມສຳຄັນຂອງວຽກງານການເງິນສີຂຽວ ກໍຄືການຈັດຕັ້ງປະຕິບັດວຽກງານການເງິນຍືນຍົງ, ເນື່ອງຈາກບັນດາປະເທດພາຍໃນພາກພື້ນ ແລະ ສາກົນ ໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່. ໃນຕອນບ່າຍຂອງວັນດຽວກັນ, ສຳນັກງານຄຸ້ມຄອງຫຼັກຊັບກໍໄດ້ຈັດພິທີສະຫຼຸບຜົນງານຕະຫຼາດທຶນລາວຄົບຮອບ 15 ປີ 10 ພະຈິກ 2010 ຫາ 10 ພະຈິກ 2025 ໂດຍພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງຫຼັກຊັບ, ເຂົ້າຮ່ວມມີຮອງປະທານຄະນະກຳມະການຄຸ້ມຄອງຫຼັກຊັບ ພ້ອມດ້ວຍຄະນະ, ບັນດາອະດີດພະນັກງານ ແລະ ບັນດາພະນັກງານທີ່ປະກອບສ່ວນໃນວຽກງານສ້າງຕັ້ງຕະຫຼາດທຶນ, ບັນດາຜູ້ມີສ່ວນຮ່ວມ ແລະ ອົງການຈັດຕັ້ງສາກົນກ່ຽວຂ້ອງ. ໃນພິທີ, ທ່ານນາງ ແພງສີ ແພງເມືອງ ຫົວໜ້າສຳນັກງານຄຸ້ມຄອງຫຼັກຊັບ ໄດ້ລາຍງານໂດຍຫຍໍ້ຜົນງານການເຄື່ອນໄຫວຂອງວຽກງານຕະຫຼາດທຶນຕະຫຼອດໄລຍະ 15 ປີ, ໂດຍໄດ້ຍົກໃຫ້ເຫັນຜົນສຳເລັດທີ່ຍາດມາໄດ້ຫຼາຍດ້ານ, ເຊິ່ງເປັນປັດໄຈສົ່ງເສີມໃນຕະຫຼາດທຶນລາວມີການເຕີບໂຕຂະຫຍາຍຕົວຢ່າງພາວະວິໄສໃນແຕ່ລະໄລຍະ, ເປັນຕົ້ນແມ່ນການເພີ່ມຂຶ້ນຂອງທຶນທີ່ລະດົມຜ່ານຕະຫຼາດທຶນທຽບໃສ່ GDP, ຈຳນວນຫຼັກຊັບທີ່ຈົດທະບຽນໃນຕະຫຼາດຫຼັກຊັບລາວ, ການເພີ່ມຂຶ້ນຂອງຈຳນວນບັນຊີນັກລົງທຶນທັງພາຍໃນ ແລະ ຕ່າງປະເທດ, ການສ້າງນິຕິກຳເປັນພື້ນຖານໃນການຄຸ້ມຄອງຢ່າງພຽງພໍ, ມີການຂະຫຍາຍຕາໜ່າງການຮ່ວມມືກັບບັນດາປະເທດພາຍໃນພາກພື້ນ ແລະ ສາກົນ, ພ້ອມທັງບັນ ບັນດາອົງການຈັດຕັ້ງສາກົນ ແລະ ວຽກງານອື່ນໆທີ່ກ່ຽວຂ້ອງ. ທີ່ສຳຄັນກໍແມ່ນແຜນການພັດທະນາຕະຫຼາດທຶນໃນຕໍ່ໜ້າ ທີ່ຮັບປະກັນການແກ້ໄຂບັນດາສິ່ງທ້າທາຍທີ່ກຳລັງປະເຊີນ ແລະ ຊຸກຍູ້ບັນດາປັດໄຈທີ່ສົ່ງເສີມວຽກງານຕະຫຼາດທຶນຢ່າງຮອບດ້ານ. ພ້ອມນັ້ນ, ທ່ານ ສຽວສະຫວາດ ທິລະກຸນ ຜູ້ອຳນວຍການໃຫຍ່ຕະຫຼາດຫຼັກຊັບລາວ ກໍໄດ້ລາຍງານແຜນປະຕິບັດວຽກງານໃນ 5 ປີຕໍ່ໜ້າ ໃນຖານະທີ່ເປັນອົງປະກອບສຳຄັນໃນຕະຫຼາດຂັ້ນສອງ. ໃນພິທີຍັງໄດ້ມອບໃບຍ້ອງຍໍຕໍ່ບັນດາພາກສ່ວນທີ່ປະກອບສ່ວນຢ່າງຕັ້ງໜ້າໃນການສ້າງ ແລະ ພັດທະນາຕະຫຼາດທຶນລາວຕະຫຼອດໄລຍະ 15 ປີຜ່ານມາ, ທັງປະເພດບຸກຄົນ ແລະ ການຈັດຕັ້ງ, ເຊິ່ງໃຫ້ກຽດມອບໂດຍ ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການຄຸ້ມຄອງຫຼັກຊັບ ແລະ ທ່ານນາງ ບຸນຄຳ ວໍລະຈິດ ຜູ້ວ່າການທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ຮອງປະທານຄະນະກຳມະການຄຸ້ມຄອງຫຼັກຊັບຕາມລຳດັບ. ໃນຕອນທ້າຍ, ທ່ານ ສະເຫຼີມໄຊ ກົມມະສິດ ກໍໄດ້ມີຄຳເຫັນໂອ້ລົມ ແລະ ໃຫ້ທິດຊີ້ນຳທີ່ເປັນເຂັມທິດເຍືອງທາງໃຫ້ແກ່ບັນດາພະນັກງານທຸກຂັ້ນ ແລະ ບັນດາພາກສ່ວນທີ່ກ່ຽວຂ້ອງ ໃນການເປັນເຈົ້າການປະກອບສ່ວນເຂົ້າໃນການພັດທະນາຕະຫຼາດທຶນລາວໃຫ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ພ້ອມທັງຄຳນຶງເຖິງການຫັນເປັນທັນສະໄໝ, ສີຂຽວ ແລະ ຍືນຍົງ. ອົງການກາແດງແຫ່ງຊາດລາວໄດ້ວາງພວງມາລາ ແລະ ກະຕ່າດອກໄມ້ຢູ່ທີ່ອະນຸສາວະລີນັກຮົບນິລະນາມ ແລະ ທີ່ຮູບປັ້ນຫຼໍ່ອະນຸສອນຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດຂອງການຄຳນັບຮັບຕ້ອນກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການກາແດງແຫ່ງຊາດລາວ. ໃນເວລາ 7 ໂມງເຊົ້າຂອງມື້ວັນທີ 12 ພະຈິກ 2025 ສະຫາຍ ຄຳລາວັນ ຈັນທະລາວັນ ເລຂາຄະນະບໍລິຫານງານພັກ, ປະທານອົງການກາແດງແຫ່ງຊາດລາວ ພ້ອມດ້ວຍຄະນະພັກ, ສະມາຊິກພັກ ໄດ້ເຂົ້າວາງພວງມາລາຢູ່ທີ່ອະນຸສາວະລີນັກຮົບນິລະນາມ ຕໍ່ໜ້າຫໍສະພາແຫ່ງຊາດ ເນື່ອງໃນໂອກາດຂອງການຄຳນັບຮັບຕ້ອນກອງປະຊຸມໃຫຍ່ສະມາຊິກພັກອົງຄະນະພັກອົງການກາແດງແຫ່ງຊາດລາວຄັ້ງທີ 1 ທີ່ຈະໄຂຂຶ້ນໃນມໍ່ໆນີ້ ແລະ ທັງເປັນການສະແດງເຖິງຄວາມເຄົາລົບຮັກ, ກະຕັນຍູ, ຮູ້ບຸນຄຸນ ແລະ ເປັນການລະນຶກເຖິງຄຸນງາມຄວາມດີ ຜູ້ນຳທີ່ແສນເຄົາລົບຮັກ ແລະ ນັກປະຕິວັດທີ່ໄດ້ອຸທິດຕົນໃນພາລະກິດຂອງການປະຕິວັດປົດປ່ອຍຊາດ, ຍາດໄດ້ເອກະລາດ, ອິດສະຫຼະພາບ, ອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນ ມາສູ່ປະຊາຊົນລາວບັນດາເຜົ່າ. ສ່ວນໃນເວລາຕໍ່ມາຂອງວັນດຽວກັນ, ຄະນະກໍໄດ້ເດີນທາງໄປທີ່ພິພິທະພັນໄກສອນ ພົມວິຫານ ເພື່ອວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ອະນຸສອນສະຖານປະທານໄກສອນ ພົມວິຫານ ເຊິ່ງເປັນຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ໄດ້ມີພິທີເປີດຊຸດຝຶກອົບຮົມນັກກວດສອບແຫ່ງລັດຂັ້ນສອງ ຊຸດທີ 1 ໃຫ້ຜູ້ຄົບເງື່ອນໄຂຕາມມາດຕະຖານ ແລະ ໄດ້ຜ່ານຂະບວນການປະເມີນຜູ້ເຂົ້າຮ່ວມຝຶກອົບຮົມຕາມຫຼັກສູດນັກກວດສອບແຫ່ງລັດ ໂດຍການເຂົ້າຮ່ວມຂອງທ່ານ ວຽງທະວີສອນ ເທບພະຈັນ ປະທານອົງການກວດສອບແຫ່ງລັດ. ການຝຶກອົບຮົມນັກກວດສອບແຫ່ງລັດຂັ້ນສອງ ຊຸດທີ 1 ແມ່ນມີຄວາມສຳຄັນຫຼາຍຕໍ່ການພັດທະນາວຽກງານຊັບພະຍາກອນມະນຸດ, ພະນັກງານ, ລັດຖະກອນ, ອົງການກວດສອບແຫ່ງລັດ, ໂດຍສະເພາະແມ່ນວຽກງານວິຊາສະເພາະການກວດສອບ, ແນໃສ່ຍົກສູງຂີດຄວາມສາມາດດ້ານການກວດສອບໃນແຕ່ລະຂະແໜງການ ແລະ ພ້ອມທັງສ້າງໃຫ້ນັກກວດສອບແຫ່ງລັດຂັ້ນສອງ ຊຸດທີ 1 ໃຫ້ມີຄວາມໜັກແໜ້ນທາງດ້ານຄວາມຮູ້, ຄວາມສາມາດ, ທັກສະ, ຄວາມຊຳນານງານ ແລະ ກາຍເປັນມືອາຊີບຂຶ້ນເທື່ອລະກ້າວ ເພື່ອສະໜອງໃຫ້ແກ່ຄວາມຮຽກຮ້ອງຕ້ອງການໜ້າທີ່ການເມືອງໃນໄລຍະໃໝ່, ທັງຍົກສູງປະສິດທິພາບ, ປະສິດທິຜົນດ້ານວຽກງານກວດສອບ, ສ້າງຄວາມໄວ້ວາງໃຈໃຫ້ແກ່ຜູ້ທີ່ ສ້າງຄວາມໄວ້ວາງໃຈ ແລະ ໃຫ້ເປັນທີ່ເຊື່ອໝັ້ນຂອງປະຊາຊົນ. ການຝຶກອົບຮົມແນໃສ່ບຳລຸງກໍ່ສ້າງ ແລະ ເພື່ອເປັນພື້ນຖານໃຫ້ແກ່ການຄັດເລືອກ ແລະ ຮັບຮອງເອົານັກກວດສອບແຫ່ງລັດຂັ້ນສອງ ຊຸດທີ 1 ທັງຮັບປະກັນໃຫ້ໄດ້ຕາມມາດຕະຖານທີ່ກຳນົດໄວ້. ຄັ້ງນີ້ມີຜູ້ເຂົ້າຮ່ວມທັງໝົດ 20 ຄົນ, ເປັນຍິງຫ້າຄົນ, ເຊິ່ງນັກຝຶກອົບຮົມຈະໄດ້ຄົ້ນຄວ້າຮ່ຳຮຽນຈຳນວນສອງກຸ່ມວິຊາ ເປັນຕົ້ນແມ່ນ ຫຼັກການໃນການນຳພາກວມເອົາຫົກວິຊາ ແລະ ຄວາມຮູ້ກ່ຽວກັບວຽກງານການກວດສອບແຕ່ລະປະເພດ ກວມເອົາຫົກວິຊາຕາມຫຼັກສູດຝຶກອົບຮົມ. ວິທະຍາກອນທີ່ຂຶ້ນບັນຍາຍມາຈາກບັນດາກົມວິຊາສະເພາະ ເຊິ່ງມີຕຳແໜ່ງບໍລິຫານຫົວໜ້າກົມ, ຮອງຫົວໜ້າກົມທີ່ມີປະສົບການ ແລະ ມີບົດຮຽນຕໍ່ກັບວຽກງານຕົວຈິງທີ່ເກີດຂຶ້ນໃນປັດຈຸບັນ ມານຳສະເໜີຕໍ່ນັກສຳມະນາກອນຂອງອົງການກວດສອບແຫ່ງລັດ. GIZ ລາວ ແລະ ສະຫະພາບເອີຣົບ ພ້ອມດ້ວຍລັດຖະບານລາວ ໄດ້ມີການຮ່ວມມືກັນກັບທາງພາກສ່ວນຂອງສະຖາບັນການສຶກສາ ແລະ ພາກສ່ວນທຸລະກິດເອກະຊົນ, ເຊິ່ງໄດ້ຈັດໃຫ້ມີພິທີມອບຮັບທຶນການສຶກສາ ພາຍໃຕ້ທຶນການສຶກສາຂົງເຂດຂະແໜງປ່າໄມ້ລາວ, ໂດຍມີເປົ້າໝາຍກໍເພື່ອພັດທະນາຜູ້ຊ່ຽວຊານທາງດ້ານປ່າໄມ້ຮຸ່ນໃໝ່ ແລະ ສົ່ງເສີມການຄຸ້ມຄອງຊັບພະຍາກອນປ່າໄມ້ທີ່ສຳຄັນຂອງຊາດ. ເຂົ້າຮ່ວມໃນພິທີດັ່ງກ່າວນີ້ ໂດຍມີສາດສະດາຈານປະລິນຍາເອກ ສີທົງ ທອງມະນີວົງ ຄະນະບໍດີຄະນະວິທະຍາສາດປ່າໄມ້ ມະຫາວິທະຍາໄລແຫ່ງຊາດລາວ ແລະ ທ່ານ ເວີເນີ ໂກຣເຮ ອຸປະທູດແຫ່ງສະຖານທູດເຢຍລະມັນປະຈຳລາວ, ທ່ານນາງ ເວຍເລີ ສະເມິດ ຫົວໜ້າພະແນກການຮ່ວມມືຂອງທາງ ຫົວໜ້າພະແນກການຮ່ວມມື ແລະ ຄະນະຜູ້ແທນສະຫະພາບເອີຣົບປະຈຳລາວ ພ້ອມດ້ວຍນັກສຶກສາ ແລະ ແຂກຖືກເຊີນເຂົ້າຮ່ວມ. ສຳລັບທຶນໃນປີນີ້, ນັກສຶກສາທີ່ໄດ້ຮັບທຶນທັງໝົດແມ່ນມີ 95 ຄົນ ຈາກທາງມະຫາວິທະຍາໄລແຫ່ງຊາດ ແລະ ທາງຄະນະກະເສດສາດ ແລະ ຊັບພະຍາກອນປ່າໄມ້ ຈາກມະຫາວິທະຍາໄລສຸພານຸວົງ ແລະ ຄະນະກະເສດສາດ ແລະ ສິ່ງແວດລ້ອມ ຈາກມະຫາວິທະຍາໄລສະຫວັນນະເຂດ. ໃນນີ້ນັກສຶກສາລະດັບປະລິນຍາຕີແມ່ນມີ 15 ຄົນ, ເປັນຍິງ 11 ຄົນ, ລະດັບປະລິນຍາໂທ 80 ຄົນ, ຍິງ 25 ຄົນ. ສຳລັບທຶນໂຄງການສຶກສາດັ່ງກ່າວນີ້ແມ່ນມີເປົ້າໝາຍເພື່ອທີ່ຈະສ້າງບຸກຄະລາກອນທີ່ມີທັກສະ ແລະ ຄວາມຫຼາກຫຼາຍ, ສາມາດຂັບເຄື່ອນນະວັດຕະກຳໄປພ້ອມໆກັບການຮັບປະກັນວ່າຊຸມຊົນທ້ອງຖິ່ນຈະໄດ້ຮັບຜົນປະໂຫຍດຈາກການອະນຸລັກ ແລະ ນຳໃຊ້ຊັບພະຍາກອນປ່າໄມ້ຂອງລາວຢ່າງຍືນຍົງ. ພາຍໃນງານນີ້ກໍຍັງໄດ້ມີພິທີລົງນາມໃນບົດບັນທຶກຄວາມເຂົ້າໃຈ ເພື່ອເປັນການສ້າງການຮ່ວມມືຢ່າງເປັນທາງການລະຫວ່າງສາມຄະນະວິຊາປ່າໄມ້ ຈາກທາງມະຫາວິທະຍາໄລແຫ່ງຊາດຕ່າງໆ ແລະ ສາມບໍລິສັດປູກໄມ້ພາກເອກະຊົນ ແລະ ອົງການ GIZ. ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມສະມັດຊາໃຫຍ່ອົງການສະຫະປະຊາຊາດເພື່ອການທ່ອງທ່ຽວຄັ້ງທີ 26. ກອງປະຊຸມຈັດຂຶ້ນໃນລະຫວ່າງວັນທີ 7 ຫາ 11 ພະຈິກ 2025 ຜ່ານມາທີ່ນະຄອນຫຼວງຣິຢາດ ປະເທດອາຣາບີຊາອຸດີ. ກອງປະຊຸມໄດ້ດຳເນີນພາຍໃຕ້ການເປັນປະທານຂອງທ່ານ ອາເມດ ໄອກາຕິຟ ລັດຖະມົນຕີກະຊວງທ່ອງທ່ຽວປະເທດອາຣາບີຊາອຸດີ ແລະ ເປັນປະທານຮ່ວມໂດຍຜູ້ຕາງໜ້າຈາກແຕ່ລະພາກພື້ນຈຳນວນເກົ້າປະເທດ. ກອງປະຊຸມຄັ້ງນີ້ມີປະເທດສະມາຊິກສົມບູນເຂົ້າຮ່ວມທັງໝົດ 147 ປະເທດ, ເຊິ່ງສະມາຊິກສົມບູນທັງໝົດມີ 160 ປະເທດ, ມີບັນດາອົງການຈັດຕັ້ງ, ສະຖາບັນການສຶກສາ ແລະ ພາກທຸລະກິດກ່ຽວຂ້ອງຈາກສະພາເຄືອຂ່າຍການທ່ອງທ່ຽວໂລກເຂົ້າຮ່ວມ. ເຊິ່ງເນື້ອໃນສຳຄັນຂອງກອງປະຊຸມນີ້ໄດ້ຮັບຮອງເອົາຜົນການເລືອກເອົາທ່ານນາງ ຊາຍຄາ ອໍໂນໄວສ໌ ລັດຖະມົນຕີກະຊວງທ່ອງທ່ຽວປະເທດສະຫະລັດອາຣັບອີມິເຣດ ເປັນເລຂາທິການໃຫຍ່ອົງການສະຫະປະຊາຊາດເພື່ອການທ່ອງທ່ຽວຜູ້ໃໝ່ ໄລຍະປີ 2026 ຫາ 2030. ຮັບຮອງເອົາຫົວຂໍ້ປີທ່ອງທ່ຽວໂລກສຳລັບປີ 2026 ແມ່ນ ຫັນການເປັນດິຈິຕອນ ແລະ ປັນຍາປະດິດ ເພື່ອກຳນົດທິດທາງການທ່ອງທ່ຽວຄືນໃໝ່ ແລະ ຫົວຂໍ້ປີ 2027 ແມ່ນ ຫັນປ່ຽນການທ່ອງທ່ຽວດ້ວຍການສຸມໃສ່ການປັບປຸງການສຶກສາ. ໃນກອງປະຊຸມດັ່ງກ່າວ, ບັນດາການນຳຂັ້ນສູງຍັງໄດ້ແລກປ່ຽນດ້ານນະໂຍບາຍ, ບົດຮຽນ ແລະ ຄຳແນະນຳຕ່າງໆ ພາຍໃຕ້ຫົວຂໍ້ ການຫັນປ່ຽນຂອງຂະແໜງການທ່ອງທ່ຽວດ້ວຍການນຳໃຊ້ປັນຍາປະດິດ, ຮັບຮອງເອົາການສະເໜີຂອງສາທາລະນະລັດປະຊາຊົນຈີນ ໃນການສ້າງຕັ້ງຫ້ອງການສະຫະປະຊາຊາດເພື່ອການທ່ອງທ່ຽວປະຈຳພາກພື້ນອາຊີປາຊີຟິກ ແລະ ອາຊີໃຕ້ ຕັ້ງຢູ່ນະຄອນຊຽງໄຮ້ ສປ ຈີນ, ຮັບຮອງເອົາສະມາຊິກຄະນະບໍລິຫານງານອົງການສະຫະປະຊາຊາດເພື່ອການທ່ອງທ່ຽວຈຳນວນ 17 ບ່ອນນັ່ງ, ຮັບຮອງເອົາການສະເໜີຂອງປະເທດໂດມິນິກັນເປັນປະເທດເຈົ້າພາບຈັດກອງປະຊຸມອົງການສະຫະປະຊາຊາດເພື່ອການທ່ອງທ່ຽວຄັ້ງທີ 27 ເຊິ່ງຈະຈັດຂຶ້ນໃນປີ 2027, ຮັບຮອງເອົາຖະແຫຼງການ ລີຢາດ ກ່ຽວກັບອະນາຄົດຂອງການທ່ອງທ່ຽວ. ໃນໂອກາດດັ່ງກ່າວ, ສປປ ລາວ ໄດ້ສະແດງຄວາມຊົມເຊີຍຕໍ່ປະເທດເຈົ້າພາບໃນການຈັດກອງປະຊຸມທີ່ມີຄວາມໝາຍສຳຄັນນີ້. ລັດຖະບານແຫ່ງ ສປປ ລາວ ໄດ້ຖືເອົາຂະແໜງການທ່ອງທ່ຽວເປັນຂະແໜງການເສດຖະກິດທີ່ສຳຄັນໃນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງປະເທດ. ການທ່ອງທ່ຽວຍັງປະກອບສ່ວນ ການທ່ອງທ່ຽວຍັງປະກອບສ່ວນຊ່ວຍປົກປັກຮັກສາມໍລະດົກວັດທະນະທຳ ແລະ ປະກອບສ່ວນເຂົ້າໃນການປັບປຸງຄຸນນະພາບການດຳລົງຊີວິດຂອງປະຊາຊົນທ້ອງຖິ່ນນັບມື້ນັບດີຂຶ້ນ. ການນຳໃຊ້ປັນຍາປະດິດໄດ້ສ້າງກາລະໂອກາດທີ່ສຳຄັນໃນການເລັ່ງຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມຂອງປະເທດ, ຊ່ວຍສະໜອງຂໍ້ມູນຂ່າວສານການທ່ອງທ່ຽວ ແລະ ການເດີນທາງ, ຊ່ວຍບໍລິຫານຄຸ້ມຄອງຈຸດໝາຍປາຍທາງການທ່ອງທ່ຽວ ແລະ ຊ່ວຍປົກປັກຮັກສາມໍລະດົກ. ສຳລັບ ສປປ ລາວ ມີຄວາມມຸ່ງຫວັງໃນການຮ່ວມມືກັບບັນດາປະເທດສະມາຊິກ ແລະ ພາກສ່ວນກ່ຽວຂ້ອງ ເພື່ອພັດທະນາຂະແໜງການທ່ອງທ່ຽວໃຫ້ມີຄຸນນະພາບ ແລະ ຄວາມຍືນຍົງ. ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ ໄດ້ມີການຈັດພິທີເປີດໂຕ ສຳລັບສະມາຄົມປົກປ້ອງຜູ້ຊົມໃຊ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ. ໃນມື້ວັນທີ 11 ພະຈິກ 2025 ນີ້ ທີ່ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີເປີດໂຕສະມາຄົມປົກປ້ອງຜູ້ຊົມໃຊ້ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຢ່າງເປັນທາງການ. ຈຸດປະສົງຫຼັກຂອງສະມາຄົມປົກປ້ອງຜູ້ຊົມໃຊ້ ແມ່ນເພື່ອສົ່ງເສີມ ແລະ ປົກປ້ອງສິດຂອງຜູ້ທີ່ຊົມໃຊ້ ໃຫ້ມີຄວາມຮູ້ ແລະ ມີຄວາມເຂົ້າໃຈໃນການເລືອກໃຊ້ສິນຄ້າ ແລະ ການບໍລິການທີ່ມີຄວາມປອດໄພ ແລະ ເປັນທຳ. ພ້ອມດຽວກັນນີ້, ສະມາຄົມດັ່ງກ່າວກໍຍັງເປັນຕົວແທນຂອງປະຊາຊົນ, ກໍຄືຜູ້ຊົມໃຊ້ທຸກຄົນ, ເຊິ່ງລວມເຖິງຜູ້ທີ່ຊົມໃຊ້ທີ່ເປັນກຸ່ມຄົນທີ່ບອບບາງ. ສະມາຄົມດັ່ງກ່າວນີ້ຈະເຮັດໜ້າທີ່ໃນການຮັບຟັງຄຳຄິດເຫັນ, ການແກ້ໄຂບັນຫາສິນຄ້າ ແລະ ການບໍລິການຢ່າງເປັນທຳ, ເຜີຍແຜ່ຂໍ້ມູນ ແລະ ສ້າງຄວາມເຂົ້າໃຈກ່ຽວກັບສິດ ແລະ ຜົນປະໂຫຍດຂອງຜູ້ຊົມໃຊ້. ພ້ອມກັນນີ້ກໍຍັງຈະເຮັດໜ້າທີ່ໃນການເປັນຂົວຕໍ່ໃນການປະສານງານລະຫວ່າງພາກລັດ, ຜູ້ປະກອບການ ແລະ ຜູ້ຊົມໃຊ້ ເພື່ອຮັບປະກັນການຄຸ້ມຄອງສິດ ແລະ ຜົນປະໂຫຍດອັນຊອບທຳໃນສັງຄົມ. ພິທີເປີດງານດັ່ງກ່າວນີ້ມີຜູ້ທີ່ເຂົ້າຮ່ວມຈາກທາງພາກລັດ, ພາກເອກະຊົນ, ສະມາຄົມ ແລະ ອົງການລະຫວ່າງປະເທດ ໄດ້ເຂົ້າຮ່ວມຮັບຟັງການລາຍງານຫຍໍ້ກ່ຽວກັບກົດລະບຽບຂອງທາງສະມາຄົມປົກປ້ອງຜູ້ຊົມໃຊ້, ການນຳສະເໜີຂໍ້ມູນຂອງທາງສະມາຄົມ ແລະ ວິດີໂອກ່ຽວກັບວຽກງານປົກປ້ອງຜູ້ຊົມໃຊ້ໂດຍຜ່ານຊ່ອງທາງຕ່າງໆ ເຊັ່ນ ສາຍດ່ວນ 1510, ເຟສບຸກຂອງທາງກົມການຄ້າພາຍໃນ, ເຟສບຸກຂອງທາງສະມາຄົມປົກປ້ອງຜູ້ຊົມໃຊ້ ຫຼື ຜູ້ທີ່ເຂົ້າມາພົວພັນຢູ່ທີ່ກົມການຄ້າພາຍໃນ ກະຊວງອຸດສາຫະກຳ ແລະ ການຄ້າ. ການເປີດຕົວສະມາຄົມປົກປ້ອງຜູ້ຊົມໃຊ້ໃນຄັ້ງນີ້ ຖືໄດ້ວ່າເປັນບາດກ້າວໜຶ່ງທີ່ສຳຄັນໃນການສ້າງລະບົບການຄຸ້ມຄອງຜູ້ບໍລິຫານໃຫ້ແຂງແຮງຂຶ້ນກວ່າເກົ່າ ແລະ ຍັງເປັນການຍົກລະດັບລະບົບການຄຸ້ມຄອງຜູ້ຊົມໃຊ້ຂອງປະເທດລາວ ໃຫ້ສອດຄ່ອງກັບນະໂຍບາຍພັດທະນາເສດຖະກິດສັງຄົມຂອງພາກພື້ນ ແລະ ສາກົນ. ໄປຕໍ່ທີ່ທາງກົມລ້ຽງສັດ ແລະ ການປະມົງ ຮ່ວມກັບພະແນກກະສິກຳ ແລະ ສິ່ງແວດລ້ອມແຂວງວຽງຈັນ ໄດ້ເປີດບັ້ນຂະບວນການສັກຢາກັນພະຍາດປະຈຳປີ 2025. ໃນວັນທີ 11 ພະຈິກ 2025 ທີ່ບ້ານໃໝ່ໜອງຄວາຍ ເມືອງວຽງຄຳ ແຂວງວຽງຈັນ ໄດ້ເປີດການສັກຢາກັນພະຍາດ ເປັນການເພີ່ມທະວີການປ້ອງກັນ ແລະ ຮັກສາສຸຂະພາບສັດລ້ຽງ ບໍ່ໃຫ້ສັດລ້ຽງເປັນພະຍາດ, ທັງເປັນການສືບຕໍ່ຍູ້ແຮງວຽກງານກັນພະຍາດສັດໃຫ້ແຂງແຮງກວ່າເກົ່າ, ແນໃສ່ຫຼຸດຜ່ອນຄວາມສ່ຽງ ແລະ ຜົນກະທົບທີ່ອາດເກີດຂຶ້ນກັບສັດລ້ຽງ, ທັງເປັນການສະເຫຼີມສະຫຼອງວັນສັກຢາກັນພະຍາດແຫ່ງຊາດ 11 ພະຈິກ. ພ້ອມນີ້ຍັງໄດ້ເປັນການປຸກລະດົມສ້າງຈິດສຳນຶກ ແລະ ກຳລັງແຮງທົ່ວປວງຊົນ ເພື່ອປ້ອງກັນ ແລະ ເຝົ້າລະວັງບໍ່ໃຫ້ເກີດພະຍາດສັດໃນຝູງສັດລ້ຽງ, ຕິດພັນກັບການຍົກສູງສະຕິເປັນເຈົ້າການປ້ອງກັນ ແລະ ຮັກສາສຸຂະພາບສັດລ້ຽງ, ໂດຍຖືເອົາການປ້ອງກັນເປັນຕົ້ນຕໍ ແລະ ເອົາການປິ່ນປົວເປັນສຳຄັນ. ພ້ອມນັ້ນຍັງເປັນການນຳເອົາຄວາມຮູ້ພື້ນຖານກ່ຽວກັບການລ້ຽງສັດ ແລະ ການປ້ອງກັນພະຍາດສັດລ້ຽງມາເຜີຍແຜ່, ແນະນຳໃຫ້ພໍ່ແມ່ປະຊາຊົນ ແລະ ຊາວກະສິກອນຜູ້ລ້ຽງສັດຮັບຮູ້ເຂົ້າໃຈ ແລະ ນຳໄປຈັດຕັ້ງປະຕິບັດຢ່າງຖືກຕ້ອງ, ສອດຄ່ອງຕາມຄວາມຮັບຜິດຊອບທີ່ວ່າ ການກັນພະຍາດສັດເປັນໜ້າທີ່ຂອງທົ່ວປວງຊົນ. ໄດ້ມີການສ້າງສື່ການຮຽນການສອນແບບໃໝ່ ເຊິ່ງເປັນໄຟລ໌ສຽງຈຳນວນ 49 ບົດເລື່ອງ ເພື່ອເປັນການຊ່ວຍໃນບົດຮຽນການຮຽນການສອນສຳລັບພາກວິຊາພາສາລາວ. ໂດຍຮັບຮູ້ໄດ້ເຖິງສິ່ງທ້າທາຍສະເພາະຂອງເດັກນ້ອຍທີ່ບໍ່ເວົ້າພາສາລາວເປັນຫຼັກໃນຄອບຄົວ, ດັ່ງນັ້ນທາງກະຊວງສຶກສາທິການ ແລະ ກິລາ ຈຶ່ງໄດ້ຮັບການສະໜັບສະໜູນຈາກທາງລັດຖະບານຂອງອົດສະຕາລີ ຜ່ານແຜນງານຄຸນນະພາບ ແລະ ຂະຫຍາຍໂອກາດໃນການເຂົ້າຮຽນສຳລັບການສຶກສາຂັ້ນພື້ນຖານໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍຄືແຜນງານບີຄົວ ເຊິ່ງໄດ້ສ້າງໄຟລ໌ສຽງຈຳນວນ 49 ບົດເລື່ອງ ເພື່ອຊ່ວຍໃນການຮຽນການສອນວິຊາພາສາລາວໃນຫ້ອງຮຽນຂັ້ນ ປ.1 ທົ່ວປະເທດ. ໄຟລ໌ສຽງຍັງຈະມີເປັນພາບວິດີໂອ ເພື່ອເປັນການເຜີຍແຜ່ຢ່າງກວ້າງຂວາງໃນຫຼາຍຊ່ອງທາງ, ເຊິ່ງປະເພດສຽງນີ້ແມ່ນຈະມີ ທາງຝ້າຍສຽງ, ຝ້າຍວິດີໂອທີ່ປະກອບມີພາບ, ໂດຍສະເພາະກໍແມ່ນຈະອອກທາງຊ່ອງຢູທູບ. ນອກຈາກນີ້, ຝ້າຍສຽງດັ່ງກ່າວແມ່ນຍັງຈະອອກຢູ່ທີ່ ສວສ, ຍັງຈະໄດ້ມີການຜະລິດເປັນວິດີໂອສຳລັບການພັດທະນາຄູຕອນທີ 25 ເປັນສື່ການສອນທີ່ຖືກອອກແບບມາເພື່ອສ້າງຄວາມເຂັ້ມແຂງທາງດ້ານການສອນບົດຮຽນໃນການຝຶກການເວົ້າພາສາລາວ. ວິດີໂອແມ່ນໄດ້ສະແດງໃຫ້ເຫັນເຖິງຫ້ອງຮຽນທີ່ປະຕິບັດຕົວຈິງ ແລະ ຈະມີພາກສະທ້ອນຄືນທີ່ເຕືອນໃຫ້ຄູໄດ້ຄິດ ແລະ ປັບປຸງການສອນໃນຄັ້ງຕໍ່ໄປຂອງຕົນ ແລະ ນີ້ກໍເພື່ອເປັນການສົ່ງເສີມການເຂົ້າເຖິງວິດີໂອ ແລະ ວິດີໂອນີ້ຍັງໄດ້ມີການແປເປັນພາສາມື ແລະ ຍັງໄດ້ມີການພັດທະນາເປັນຝ້າຍສຽງອີກຫຼາຍແບບໃນຈຳນວນ 400 ກວ່າຝ້າຍ, ເຊິ່ງຈະຊ່ວຍໃນການຮຽນການສອນວິຊາຕ່າງໆຂອງຂັ້ນປະຖົມ. ເນື້ອໃນກໍແມ່ນປະກອບດ້ວຍສຳລັບອາທິດຂອງການຝຶກອົບຮົມກ່ອນການໄຂສົກຮຽນ, ວິຊາພາສາລາວ ແລະ ວິຊາສິລະປະດົນຕີຂັ້ນ ປ.1, ວິຊາສິລະປະດົນຕີ ແລະ ວິຊາພະລະສຶກສາຂັ້ນ ປ.2, ວິຊາພາສາອັງກິດຂັ້ນ ປ.3, ຝ້າຍສຽງພາສາລາວ ແລະ ພາສາອັງກິດຂັ້ນ ປ.4 ແລະ ປ.5 ແລະ ເພື່ອເປັນການຮັບປະກັນວ່າຄູໃນທົ່ວປະເທດສາມາດເຂົ້າເຖິງສື່ການຮຽນການສອນທີ່ສຳຄັນດັ່ງກ່າວນີ້ໄດ້ແບບງ່າຍດາຍ, ໂດຍສື່ດັ່ງກ່າວນີ້ຈະເອົາລົງໄວ້ໃນຫຼາຍແພລດຟອມ ເຊັ່ນວ່າ ຊ່ອງຢູທູບ, ວິດີໂອສຳລັບການພັດທະນາຄູ, ໂທລະພາບສຶກສາ ແລະ ກິລາ, ທັງຊ່ອງຂອງດາວທຽມລາວແຊັດ ຊ່ອງ 8 ແລະ ແພລດຟອມຂອງການຮຽນຮູ້ດິຈິຕອນ ຄັງປັນຍາລາວ, ເຟສບຸກ ແລະ ເວັບໄຊຂອງ ສສກ, ພ້ອມທັງແລັບທັອບທີ່ຈະຢາຍໃຫ້ກັບຜູ້ທີ່ເຮັດວຽກງານຂອງການສຶກສາ, ນິເທດພາຍໃນ ແລະ ພາຍນອກ ໃນລະດັບໂຮງຮຽນ ແລະ ຂັ້ນເມືອງ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະງານມະຫະກຳກິລາແຫ່ງຊາດ ໃນລະຫວ່າງວັນທີ 14 ຫາ 15 ພະຈິກ ແລະ ລະຫວ່າງມື້ເປີດ ແລະ ມື້ປິດ, ທາງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ມີການແຈ້ງການປິດຫຼາຍເສັ້ນທາງຢູ່ນະຄອນຫຼວງວຽງຈັນ ເພື່ອອຳນວຍຄວາມສະດວກໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ຂໍຖືເປັນກຽດແຈ້ງມາຍັງບັນດາທ່ານຊາບວ່າ ເພື່ອອຳນວຍຄວາມສະດວກໃຫ້ແກ່ການຈັດງານມະຫະກຳກິລາແຫ່ງຊາດ ທີ່ຈະດຳເນີນໄປດ້ວຍຄວາມເປັນລະບຽບຮຽບຮ້ອຍ, ຫຼຸດຜ່ອນການສັນຈອນແອອັດຕາມເສັ້ນທາງຕ່າງໆ, ຈຶ່ງຂໍແຈ້ງມາຍັງບັນດາທ່ານຕາມລາຍລະອຽດດັ່ງນີ້. ໃນວັນທີ 14 ພະຈິກ 2025 ຈະໄດ້ຈັດງານແລ່ນຂະບວນທວນໄຟສັກສິດ, ເຊິ່ງຈະເລີ່ມຈາກເດີ່ນພະທາດຫຼວງ ປະຕູດ້ານໜ້າເຂົ້າເສັ້ນທາງສີ່ເລນ, ລ້ຽວຊ້າຍອອກສູ່ຖະໜົນກຳແພງເມືອງ, ຈາກນັ້ນລ້ຽວຂວາເຂົ້າສູ່ຖະໜົນໄກສອນພົມວິຫານ ຈົນຮອດວົງວຽນດອນນູນ, ເຂົ້າສູ່ຖະໜົນ 13 ໃຕ້, ເຂົ້າຮອດສະໜາມກິລາແຫ່ງຊາດຫຼັກ 16. ການແລ່ນດັ່ງກ່າວຈະເລີ່ມແຕ່ເວລາ 6 ໂມງ 00 ຈົນຮອດ 9 ໂມງ 00. ການແລ່ນດັ່ງກ່າວຈະໄດ້ມີການປິດເສັ້ນທາງສັນຈອນໃນແຕ່ລະຊ່ວງຂອງຖະໜົນກຳແພງເມືອງ, ຖະໜົນໄກສອນພົມວິຫານ ແລະ ຖະໜົນ 13 ໃຕ້, ຊຶ່ງຈະມີເຈົ້າໜ້າທີ່ຕຳຫຼວດຈະລາຈອນອຳນວຍຄວາມສະດວກ ແນະນຳການສັນຈອນໃນແຕ່ລະຈຸດ. ແລະ ສຳລັບວັນທີ 15 ພະຈິກ 2025 ເປັນມື້ເປີດພິທີ ແລະ ວັນທີ 25 ພະຈິກ 2025 ເປັນມື້ປິດພິທີງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ຈັດການຂົນສົ່ງດັ່ງກ່າວນີ້, ຜູ້ນຳໃຊ້ພາຫະນະສ່ວນຕົວ, ລົດຂົນສົ່ງໂດຍສານ, ລົດບັນທຸກສິນຄ້າ ແລະ ອື່ນໆ ທີ່ແລ່ນມາຈາກທາງໃຕ້ເສັ້ນທາງ 13 ໃຕ້ ມີຈຸດປະສົງເຂົ້າຕົວເມືອງ ໃຫ້ລ້ຽວຊ້າຍຢູ່ໄຟອຳນາດຫຼັກ 21 ເຂົ້າສູ່ຖະໜົນ 450 ປີ ເຂົ້າສູ່ຕົວເມືອງ. ຜູ້ທີ່ມີຈຸດປະສົງໄປຖະໜົນເລກ 10 ອອກສູ່ແຂວງວຽງຈັນ ໃຫ້ລ້ຽວຂວາຕາມເສັ້ນທາງຫຼັກ 24, ຫຼັກ 19 ແລະ ເສັ້ນທາງ 17 ອອກສູ່ເຂດດົງໝາກຄາຍ ທ່າງ່ອນ. ຜູ້ນຳໃຊ້ພາຫະນະສ່ວນຕົວ, ລົດຂົນສົ່ງໂດຍສານ, ລົດບັນທຸກສິນຄ້າ ແລະ ລົດອື່ນໆ ທີ່ແລ່ນມາຈາກເຂດບ້ານເກິນເຂົ້າສູ່ທ່າງ່ອນ ມີຈຸດປະສົງເຂົ້າຕົວເມືອງ ໃຫ້ລ້ຽວຂວາຢູ່ເສັ້ນທາງເຂົ້າບ້ານນາຄູນນ້ອຍ, ລ້ຽວຂວາຢູ່ໄຟອຳນາດບ້ານລາດຄວາຍ ອອກສູ່ໄຟອຳນາດຕານມີໄຊ ເຂົ້າສູ່ຕົວເມືອງ. ກໍລະນີຈະເດີນທາງລົງສູ່ເສັ້ນທາງສາຍໃຕ້ ສາມາດລ້ຽວຊ້າຍຢູ່ໄຟອຳນາດບ້ານລາດຄວາຍ ແລະ ເສັ້ນທາງເຂດດົງໝາກຄາຍ ເຂົ້າສູ່ 13 ໃຕ້. ສຳລັບຜູ້ຢູ່ໃນຕົວເມືອງມີຈຸດປະສົງຈະເດີນທາງລົງໃຕ້ ໃຫ້ຫຼີກລ່ຽງການນຳໃຊ້ຖະໜົນໄກສອນພົມວິຫານ ແລະ ຖະໜົນ 13 ໃຕ້ ຊ່ວງວົງວຽນດອນນູນ ຫາສະໜາມກິລາແຫ່ງຊາດຫຼັກ 16 ໄປນຳໃຊ້ເສັ້ນທາງອື່ນໆ. ສຳລັບໃນມື້ເປີດ ແລະ ມື້ປິດງານມະຫະກຳກິລາແຫ່ງຊາດ ຈະໄດ້ມີການປິດ ການສັນຈອນ ຢູ່ວົງວຽນດອນໜູນ, ໄຟອຳນາດຫຼັກ 21 ແລະ ເຂດໄຟອຳນາດທາງເຂົ້າສະຖານີລົດໄຟລາວ-ຈີນ ເພື່ອອຳນວຍຄວາມສະດວກໃຫ້ແກ່ຄະນະຈັດງານ, ຜູ້ບໍ່ມີສ່ວນກ່ຽວຂ້ອງ ໃຫ້ຫຼີກລ່ຽງການນຳໃຊ້ເສັ້ນທາງດັ່ງກ່າວ. ສະເພາະຜູ້ອາໄສຢູ່ເຂດບໍລິເວນດັ່ງກ່າວຈະເຂົ້າອອກ ສາມາດແຈ້ງບັດປະຈຳຕົວ, ສຳມະໂນຄົວ ແລະ ເອກະສານອື່ນໆ ທີ່ມີຄວາມຈຳເປັນເຂົ້າອອກຕໍ່ເຈົ້າໜ້າທີ່. ດັ່ງນັ້ນຈຶ່ງແຈ້ງມາຍັງບັນດາທ່ານເພື່ອຊາບ ແລະ ໃຫ້ການຮ່ວມມືຕາມທາງຄວນດ້ວຍ. ເຈົ້າ, ຕໍ່ກັບແຈ້ງການໃນການປິດຫຼາຍເສັ້ນທາງນີ້ ກໍເພື່ອເປັນການອຳນວຍຄວາມສະດວກໃຫ້ແກ່ພິທີໃນການຈັດການແຂ່ງຂັນກິລາແຫ່ງຊາດຄັ້ງທີ 12 ນີ້ ໂດຍເພິ່ນຈະເນັ້ນລະແມ່ນສະເພາະມື້ພິທີເປີດກັບພິທີປິດເນາະ. ເຈົ້າ. ເອົາ ທ່ານຜູ້ຊົມ ມາເບິ່ງທີ່ຂ່າວຈາກທາງແຂວງເຊກອງ ໂດຍທ່ານລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍຄະນະກໍໄດ້ພົບປະກັບຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງ ໃນໂອກາດທີ່ເຄື່ອນໄຫວເຮັດວຽກຢູ່ທີ່ແຂວງເຊກອງ. ທ່ານນາງ ໃບຄຳ ຂັດຕິຍະ ກຳມະການສູນກາງພັກ, ລັດຖະມົນຕີກະຊວງສາທາລະນະສຸກ ພ້ອມຄະນະ ໄດ້ເຂົ້າພົບປະທ່ານ ຂັນຕີ ສີລະວົງສາ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງ ໂດຍມີຂະແໜງການກ່ຽວຂ້ອງເຂົ້າຮ່ວມ. ທ່ານນາງ ໃບຄຳ ຂັດຕິຍະ ໄດ້ກ່າວຈຸດປະສົງຂອງການມາເຄື່ອນໄຫວເຮັດວຽກຢູ່ແຂວງເຊກອງ ເພື່ອຕິດຕາມຊຸກຍູ້ວຽກງານສາທາລະນະສຸກຢູ່ຂັ້ນທ້ອງຖິ່ນ. ພ້ອມນີ້ກໍຈະໄດ້ເຮັດວຽກຮ່ວມກັບພະແນກສາທາລະນະສຸກແຂວງ, ລົງຕິດຕາມກວດກາ ແລະ ຢ້ຽມຢາມໂຮງໝໍແຂວງ ເພື່ອເກັບກຳຂໍ້ມູນສະພາບການຕ່າງໆ ທີ່ເຮັດໃຫ້ຂອດການຈັດຕັ້ງປະຕິບັດວຽກງານບໍ່ທັນຄ່ອງຕົວ, ນຳໄປຫາລືແກ້ໄຂບັນດາຈຸດອ່ອນ, ຂໍ້ຄົງຄ້າງ ເພື່ອເຮັດໃຫ້ການບໍລິການປິ່ນປົວຄົນເຈັບພາຍໃນໂຮງໝໍໄດ້ດີຂຶ້ນກວ່າເກົ່າ. ໂອກາດນີ້ ທ່ານ ຂັນຕີ ສີລະວົງສາ ກໍໄດ້ກ່າວຕ້ອນຮັບຢ່າງອົບອຸ່ນ ແລະ ລາຍງານກ່ຽວກັບການປັບປຸງລະບົບອົງການຈັດຕັ້ງຂັ້ນແຂວງ, ຂັ້ນພະແນກສາທາລະນະສຸກແຂວງ ແລະ ໃຫ້ຮັບຊາບໂດຍຫຍໍ້ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງເຊກອງ. ພ້ອມນີ້ກໍໄດ້ຍົກໃຫ້ເຫັນສະພາບການເຄື່ອນໄຫວ, ບັນຫາຂໍ້ຫຍຸ້ງຍາກ, ສິ່ງທ້າທາຍຂອງວຽກງານສາທາລະນະສຸກແຂວງໄລຍະຜ່ານມາ. ຈາກນັ້ນ ປະທານຄະນະກຳມະການປົກຄອງແຂວງເຊກອງ ໄດ້ສະແດງຄວາມຂອບໃຈຢ່າງສູງຕໍ່ລັດຖະມົນຕີກະຊວງສາທາລະນະສຸກ ພ້ອມຄະນະ ທີ່ມີຄວາມເປັນຫ່ວງເປັນໃຍຕໍ່ວຽກງານ ແລະ ໄດ້ລົງມາເຄື່ອນໄຫວໃກ້ຊິດຕິດແທດຕົວຈິງ ແລະ ຫວັງວ່າພາຍຫຼັງທີ່ທ່ານໄດ້ສຳເລັດໜ້າທີ່ເຄື່ອນໄຫວຄັ້ງນີ້ແລ້ວ ຈະຊ່ວຍສະໜັບສະໜູນຊຸກຍູ້ວຽກງານສາທາລະນະສຸກແຂວງເຊກອງ ໃຫ້ໄດ້ຮັບການພັດທະນາດີຂຶ້ນກວ່າເກົ່າ. ການນຳແຂວງອັດຕະປືໂອ້ລົມຕໍ່ທັບນັກກິລາຂອງແຂວງທີ່ຈະເດີນທາງເຂົ້າຮ່ວມການແຂ່ງຂັນກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ. ເຊິ່ງທ່ານເຈົ້າແຂວງໄດ້ໃຫ້ທິດຊີ້ນຳວ່າ ບັນດາຄະນະນຳຄູຝຶກ ແລະ ນັກກິລາແຕ່ລະປະເພດ ຕ້ອງເປັນເຈົ້າການເຂັ້ມງວດຕໍ່ຕົນເອງໃນການຝຶກຊ້ອມແຂ່ງຂັນ, ເຂັ້ມງວດຕໍ່ລະບຽບວິໄນ, ຕໍ່ໜ້າທີ່ການເມືອງທີ່ຕົນໄດ້ຮັບມອບໝາຍ ກໍຄືປະເພດລາຍການກິລາທີ່ຕົນຖືກແຂ່ງຂັນ, ຕ້ອງຍົກສູງນ້ຳໃຈຄວາມຮັບຜິດຊອບ, ມີຄວາມເປັນເຈົ້າການ, ມີຄວາມເປັນເອກະພາບກັນໃນໝູ່ຄະນະ, ພ້ອມກັນຮັກສາຄຸນສົມບັດຄວາມສາມັກຄີ ເປັນຈິດໜຶ່ງໃຈດຽວກັນ, ບໍ່ວ່າໃນຍາມຝຶກຊ້ອມ ກໍຄືໃນຍາມແຂ່ງຂັນຕົວຈິງ, ຕ້ອງທຸ່ມເທເຫື່ອແຮງ ແລະ ສະຕິປັນຍາ ຄວາມສາມາດຂອງຕົນເຂົ້າໃສ່ການຝຶກຊ້ອມ ກໍຄືເວລາແຂ່ງຂັນ ເພື່ອຍາດໄດ້ໄຊຊະນະ ແລະ ຍາດເອົາຫຼຽນໄຊປະເພດຕ່າງໆ ມາສູ່ແຂວງອັດຕະປືໃຫ້ໄດ້. ແຂວງອັດຕະປືຈະສົ່ງ 15 ປະເພດກິລາ ເພື່ອເຂົ້າຮ່ວມງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນໄດ້ຮັບກຽດເປັນເຈົ້າພາບ, ເຊິ່ງປະກອບມີບານເຕະ, ບານສົ່ງ, ກະຕໍ້, ເປຕັງ, ມວຍ, ໝາກແລ້, ໝາກເສິກ, ໜ້າເກັກ, ກອບ, ແລ່ນ ແລະ ລານ, ລົດຖີບ, ເຮືອຊ່ວງ, ດຶງເຊືອກ, ບານບ່ວງ ແລະ ດອກປີກໄກ່. ມີຄະນະນຳຄູຝຶກ, ນັກກິລາ ແລະ ຄະນະຮັບຜິດຊອບພາກສ່ວນຕ່າງໆ ລວມຈຳນວນ 342 ທ່ານ, ຍິງ 87 ທ່ານ. ເຊິ່ງມາຮອດປັດຈຸບັນນີ້ໄດ້ຜ່ານການຄັດເລືອກ, ສັງລວມ ແລະ ຝຶກຊ້ອມຕົວຈິງ ເຫັນວ່າກິລາແຕ່ລະປະເພດທີ່ຈະເຂົ້າຮ່ວມແຂ່ງຂັນ ແມ່ນມີຄວາມພ້ອມແລ້ວ 100% ໂດຍຕັ້ງຄວາມຫວັງໃຫ້ໄດ້ຫ້າຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ. ຮອງຫົວໜ້າຄະນະໂຄສະນາອົບຮົມແຂວງຄຳມ່ວນ ໄດ້ລົງໄປເຄື່ອນໄຫວຊຸກຍູ້ວຽກງານຢູ່ທີ່ເມືອງມະຫາໄຊ. ໃນການເຄື່ອນໄຫວຂອງຄະນະຄັ້ງນີ້ ແມ່ນໄດ້ລົງເລິກຕິດຕາມສອງໜ້າວຽກຄື ວຽກງານການສຳຫຼວດພົນລະເມືອງ ແລະ ວຽກຖະແຫຼງຂ່າວສື່ມວນຊົນ, ໂດຍໄດ້ພົບປະກັບຄະນະການນຳຂອງເມືອງ ເພື່ອຮັບຟັງລາຍງານສະພາບໂດຍລວມ ກ່ຽວກັບການຈັດຕັ້ງປະຕິບັດວຽກງານດັ່ງກ່າວ, ໂດຍສະເພາະວຽກສຳຫຼວດພົນລະເມືອງ, ເຊິ່ງໄດ້ເລີ່ມຈັດຕັ້ງປະຕິບັດນັບແຕ່ວັນທີ 3 ພະຈິກເປັນຕົ້ນມາ ແລະ ໄດ້ຈັດແບ່ງເປັນ 47 ເຂດ ໃນຈຳນວນ 68 ບ້ານທົ່ວເມືອງ. ປັດຈຸບັນສຳເລັດປະມານ 20 ສ່ວນຮ້ອຍ, ເຊິ່ງທາງຄະນະຊີ້ນຳຂັ້ນເມືອງຍັງໄດ້ຍົກໃຫ້ເຫັນບາງບັນຫາຂໍ້ຫຍຸ້ງຍາກໃນການຈັດຕັ້ງປະຕິບັດຕົວຈິງ, ເນື່ອງຈາກທີ່ຢູ່ອາໄສຂອງພໍ່ແມ່ປະຊາຊົນໃນບາງເຂດ ລະບົບສັນຍານໂທລະສັບບໍ່ທົ່ວເຖິງ, ເຮັດໃຫ້ການເກັບກຳສະຖິຕິ ປ້ອນຂໍ້ມູນເຂົ້າສູ່ລະບົບຂອງໂປຣແກຣມການສຳຫຼວດພົບຄວາມຫຍຸ້ງຍາກ, ລວມທັງປັດໄຈດ້ານອື່ນໆ. ໃນນາມຄະນະຮັບຜິດຊອບຊີ້ນຳຂັ້ນແຂວງສຳຫຼວດພົນລະເມືອງຄັ້ງທີ 5 ທ່ານ ບຸນເລີງ ເລີດບຸນຊູ ກໍໄດ້ແລກປ່ຽນຄຳຄິດຄຳເຫັນໃນຫຼາຍບັນຫາ ເພື່ອເປັນທິດຊີ້ນຳໃຫ້ຄະນະຮັບຜິດຊອບຂັ້ນເມືອງ ສືບຕໍ່ໃຈໃສ່ໃນການຊຸກຍູ້ຕິດຕາມຢ່າງຕໍ່ເນື່ອງ, ແນໃສ່ຮັບປະກັນເຮັດໃຫ້ການຈັດຕັ້ງປະຕິບັດໜ້າທີ່ວຽກງານຂອງການເດີນສຳຫຼວດພົນລະເມືອງໃນຄັ້ງນີ້ ບັນລຸຜົນສຳເລັດດ້ວຍດີ ແລະ ທັນຕາມກຳນົດເວລາທີ່ວາງໄວ້. ສ່ວນດ້ານວຽກງານຖະແຫຼງຂ່າວ, ການສຳຫຼວດຜູ້ບໍລິໂພກຂໍ້ມູນຂ່າວສານຜ່ານສື່ວິທະຍຸ FM ຂອງແຂວງ ເຫັນວ່າຍັງມີພື້ນທີ່ຈຳນວນໜຶ່ງຂອງເມືອງຍັງບໍ່ສາມາດຮັບສັນຍານວິທະຍຸໄດ້. ອັດຕາການຟັງວິທະຍຸກໍມີທ່າອ່ຽງຫຼຸດລົງ ຖ້າທຽບໃສ່ໄລຍະຜ່ານມາ. ສ່ວນວິທະຍຸຊຸມຊົນຂອງເມືອງໃນປັດຈຸບັນແມ່ນໄດ້ຢຸດຕິການອອກອາກາດ ເນື່ອງຈາກມີບັນຫາຂັດຂ້ອງດ້ານເຕັກນິກ ແລະ ງົບປະມານຮັບໃຊ້ເຂົ້າໃນການບໍລິຫານກໍມີຈຳກັດ. ນອກນັ້ນຍັງຂາດພະນັກງານວິຊາການສະເພາະດ້ານ, ເຮັດໃຫ້ການຕອບສະໜອງຄວາມຕ້ອງການຂອງໜ້າທີ່ວຽກງານບໍ່ໄດ້ດີ. ໃນໂອກາດນີ້, ຮອງຫົວໜ້າຄະນະໂຄສະນາອົບຮົມແຂວງ ຍັງໄດ້ໃຫ້ທິດຊີ້ນຳຕໍ່ຄະນະຮັບຜິດຊອບຂັ້ນເມືອງ ຈົ່ງນຳພາພະນັກງານວິຊາການຕິດຕາມກວດກາຄືນ ກ່ຽວກັບສະພາບຄວາມເປ່ເພເສຍຫາຍຂອງລະບົບເຄື່ອງສົ່ງສະຖານີ. ທັງນີ້ກໍເພື່ອແນໃສ່ໃນການໂຄສະນາຂໍ້ມູນຂ່າວສານ ຮັບໃຊ້ແນວທາງນະໂຍບາຍຂອງພັກລັດໃນແຕ່ລະໄລຍະ ໃຫ້ປະຊາຊົນໄດ້ຮັບຮູ້ຢ່າງກວ້າງຂວາງ. ຈົບການລາຍງານຂ່າວພາກເຊົ້າແຕ່ພຽງເທົ່ານີ້. ຂອບໃຈທີ່ບັນດາທ່ານໃຫ້ກຽດຕິດຕາມຮັບຊົມຂ່າວ ແລ້ວພົບກັນໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບພາກນີ້ ສະບາຍດີ. ສະບາຍດີ.